ຫຼັງຈາກມື້ນັ້ນມາຮອດມື້ນີ້ເນາະ ຊິຜູກແຂນໃຫ້ບາດນີ້ ໄປຜູກແຂນໃຫ້ກ່ອນ ກົ້ມລົງກ່ອນ ໃຫ້ກວດນີ້ດີກວດເຂົ້ານະນ້ອງເດີ ໄປເນາະ ມາຢູ່ເຮືອນຢູ່ຊານໄດ້ເນາະ ໃຫ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ ເປັນເຮືອນຂຶ້ນຊານ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນນະນ້ອງເດີເນາະ ຂໍໃຫ້ເປັນເສົາຫຼັກເສົາແຫຼ່ງໃຫ້ທາງພໍ່ແມ່ເນາະ ລ້ຽງພໍ່ແມ່ ຫຼືວ່າເປັນຄອບເປັນຄົວ ກໍໃຫ້ລ່ຳໆລວຍໆເນາະ ຂໍໃຫ້ເຈີຄົນທີ່ດີ ຂໍໃຫ້ຄົນທີ່ເພິ່ນດູແລໄດ້ເນາະ. ເອົາ ມີແຕ່ວ່າທາງໝໍຍາວກະຂໍເວລາຈັກໜ່ອຍເດີ. ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວພີ່ນ້ອງເອີຍ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍເນາະ ທາງບ່າວຍາວເອງກໍມາຢູ່ເຮືອນຊານນ້ອງນ້ຳອີກລອບໜຶ່ງ ພີ່ນ້ອງເອີຍເນາະ ຕໍ່ເປັນ EP 2 ທາງຊ່ອງຂອງບ່າວຍາວ Channel ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຊິໄປຮ່ວມງານຂຶ້ນເຮືອນຊານນ້ອງນ້ຳ ເພາະວ່າເພິ່ນກໍຄ່ອນຂ້າງຈະຂຶ້ນສວຍຢູ່ເນາະພີ່ນ້ອງ ໃນຢູ່ໃນກິນກໍຍັງຫາຊິແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ມີແຕ່ວ່າສຳລັບຄລິບນີ້ທາງບ່າວຍາວເອງຈະຂຶ້ນໄປຜູກແຂນນ້ອງເພິ່ນ ແລ້ວກະຊິໃຫ້ນ້ອງເພິ່ນກ່າວຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ທີ່ໄດ້ຊ່ອຍນ້ອງເພິ່ນມາເນາະ. ບ່າວຍາວຊິອ່ານລາຍຊື່ ຖ້າວ່າບໍ່ທົ່ວບໍ່ເຖິງ ທີ່ວ່າຫຼົງລືມໄປ ກໍຕ້ອງກາບຂໍໂທດ ແລະ ຂໍອະໄພແລ້ວພີ່ນ້ອງເດີເນາະ ສະເພາະຜູ້ທີ່ເພິ່ນຊ່ອຍມາທາງຊ່ອງຂອງບ່າວຍາວເນາະພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ບໍ່ແມ່ນເພິ່ນເລີ່ມພິທີກັນແລ້ວບໍ່ເນາະ. ກ່ອນອື່ນບ່າວຍາວກໍຕ້ອງຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເບິດຄູ່ສູ່ສູ່ຄົນເນາະ ທີ່ໄວ້ວາງໃຈ ແລະ ໃຫ້ບ່າວຍາວເປັນສະພານບຸນໃຫ້ພໍ່ແມ່ພີ່ນ້ອງຕະຫຼອດມາເນາະ. ໄປເບິ່ງໄປຊົມນຳກັນວ່າຕອນນີ້ແຂກມາຄົບກັນຫຼືຍັງ ແລະ ພ້ອມພຽງຜູກແຂນນ້ອງເພິ່ນເນາະ. ໄປພີ່ນ້ອງເນາະ. ສະບາຍດີ ສະບາຍດີເນາະ ສະບາຍດີ. ນອກຈາກລົມພັດໄປ ແນ່ນນະຄັບ ແນ່ໆ ໄດ້ແນ່ນະ ມາເດ້. ນ້ອງບຸນນາກໍ ເອົ້າ ເອົ້າ ໄກ່ຫຼຸດມື ໄກ່ຍັງບໍ່ຕາຍນະ. ໂອ້ຍເນາະ ບໍ່ທັນຊ້ຳ ທັນຢູ່. ເອີ ໄກ່ໂຕນີ້ ໄກ່ໂຕນີ້ລັກເດ້. ໄກ່ຄຳ ໄກ່ຄຳ. ເຫັນໄກ່ຂອນຕົກ ໄກ່ໂຕບັກໃຫຍ່ເລີຍເນາະ. ໄກ່ຕີເນາະ ໄກ່ຕີ ໄກ່ຕີວ່າຊະ ໄກ່ຕີເດີ ເປັນຄັງເດ້. ຮະ ມືອ່ອນບໍ່? ເມື່ອຍບໍ່? ສາວກະມຸກະມາເນາະ. ຂໍຕໍ່ແຂນກ່ອນເນາະ ເພາະວ່ານ້ອງນ້ຳນີ້ຕ້ອງມີນ້ຳຕາຫຼັ່ງນີ້ແຫຼະ ເຂົາວ່າຈັກໜ້ອຍ. ກາດກໍຄ່ອນຂ້າງຈະດີແດ່ເນາະ. ບ່າວບຸນກໍໄປຢູ່ຂ້າງໃນພຸ້ນ. ໃບຫຍັງນະ ນ້ອງຫຼ້ານ້ອຍ? ກໍຊິມີເຊີໄພ ຜູກໃບຫຍັງ? ຜູກໃບ ໂອ້ ແສນໜຶ່ງພຸ້ນນະ. ຜູກແຂນໝູ່ເນາະ ຜູກ ຮະ? ໄພຜູກແຂນ ໄພຜູກແຂນ. ໃບປິວ ແຈກໃບປິວ. ໂອ້ ແຈກໃບປິວ. ແຈກໃບປິວ ແຕ່ລະຄົນກໍປິວແລ້ວ. ມາໃຫ້ເພິ່ນຜູກເຮົາບໍ່ນີ້? ເອີ ອັນບໍ່ມີຂັນບໍ່? ຮະ? ມີ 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 ນີ້ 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 ນີ້. ຜູກແຂນ ຜູກແຂນ ພີ່ນ້ອງເນາະ. ໃຫ້ກອດນີ້ ໃຫ້ກອດນີ້ ດີກອດເຂົ້າເນາະ. ວ່າແຕ່ເມືອງເພື່ອນເນາະ. ສ້າງເລີຍ ລູກຫາຍໃຈກໍໄດ້ ໄກແລ້ວ ຢູ່ຂວັນໃຈ ນ້ອງນ້ຳ ຢູ່ຂວັນໃຈເດີ. ພາຜູກແຂນຈົນເບິດເນາະເວີຍເນາະ. ພາຜູກແຂນເບິດເລີຍ. ໂດຍ ໂດຍ ໂດຍ. ເອົາ ແຕ່ລູກແຕ່ເຕົ້າເນາະ ເຕົ້າຫຼາຍ ມື້ໜຶ່ງເນາະ. ໂຊປະໂຊ ກິນເຂົ້າກິນນ້ຳກ່ອນເດີ. ເມືອຈ້າກ່ອນເດີ ຈ້າໂດຍກ່ອນ. ໄປ ໄປກິນເຂົ້າກິນນ້ຳກ່ອນເດີ ຊ່າງເດີ. ເຂົ້າເມືອໄດ໋ ເຂົ້າກິນນ້ຳກ່ອນຈັ່ງເມືອ. ຍັງບໍ່ໄດ້ເມືອລະຫວາ? ອໍ ມັນຮ້ອນເນາະ. ເອົາ ປູກນາບາດນີ້ໄປ. ຮະ? ປ່ຽນກັນບໍ່ເຮົາ? ປ່ຽນກັນກໍໄດ້ເນາະ. ໃຫ້ເພິ່ນວ່າວາງກ່ອນເນາະ ບໍ່ຍາກດອກເນາະ. ເຮົາໄດ້ປູກແລ້ວເພິ່ນກໍຊິໄດ້ອັນນີ້ເຮົາ. ເອົາຈຸມເຈົ້າ ຜູກເລີຍ ຜູກເລີຍ. ດຽວຊິເຂົ້າໄປຜູກນຳຫຼັງເນາະ. ຕາດີບໍ່ນີ້ ດີແລ້ວເນາະ ໃຫຍ່ມານີ້ເພິ່ນພາໃຫ້ ແມ່ນເດີ ເງິນໄດ້ຫຼາຍ ຄົນດີຂອງສັງຄົມເດ້ນີ້ເນາະ. ໃຫ້ເພິ່ນວ່າວາງກ່ອນພີ່ນ້ອງ ເຮົາຈັ່ງຊິເຂົ້າໄປເນາະ. ຜູກກ່ອນເດີ ຜູກກ່ອນ ຜູກກ່ອນເນາະ. ທາງນີ້ແມ່ນຫຍັງກັນທາງນີ້? ແລກເງິນແລກເບີກັນບໍ່? ໂອ້ ມານັ່ງລະບຽບ. ໄດ້ຢູ່ບໍ່? ໄດ້ຢູ່ບໍ່? ເນາະ ແບບ ແບບວ່າມີບ່ອນນັ່ງ ລະບຽງບໍ່? ໂອ້ ມັນກໍເບິດເທົ່ານີ້ແຫຼະເນາະ. ແມ່ນ ຍັງບໍ່ມີເຮືອນໃຜຈັກເທື່ອເດ້ ຍັງບໍ່ທັນມີເຮືອນໃຜຈັກເທື່ອ. ນັ່ງແບບ ນັ່ງແບບໂກໂກ້ ສ່ວນຫຼາຍນີ້ເຫັນແຕ່ຢູ່ໃນວັດ. ເອົາຂາໄກຫ່າງຈັກບາດດູ ຂາໃກ້ກັນນະ. ເອົາເນາະ ດຽວ ອັນນີ້ບໍ່ ຂໍໃຫ້ ອັນນີ້ກ່ອນ ພີ່ນ້ອງເອີຍ ດຽວກ່ອນ ຂາຍຜູກແຂນ ຜູກເສັ້ນດຽວກໍພໍແລ້ວເນາະ ຜູກເສັ້ນດຽວກໍພໍ ມີແຕ່ເອົາເງິນໃສ່ຂັນກໍໄດ້ ມີແລ້ວ ບໍ່ຍາກດອກເນາະ ນັ້ນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໃຫ້ເພິ່ນບາງກ່ອນ ພີ່ນ້ອງເນາະ. ເບິ່ງດູ ເນາະ ເອົາ ຄັບ ນີ້ກໍທາງຫົວໜ້າຈຳລອງ ບັນຍາກາດ ພີ່ນ້ອງເນາະ ຜູກແຂນເນາະ ບັດນີ້ຖ້າວາງໆໄປແລ້ວເນາະ ກະ ເອົາ ມາ ພີ່ນ້ອງເອີຍ ຖ້າມາແລ້ວ ແລ້ວກະໃຫ້ ຮະ ປັດຈຸໄນ ຈັບກ້ອງແດ່ນະ ມາ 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 ທາງລູກໆແລ້ວ ຍັບມາພີ້ກ່ອນກໍໄດ້ລູກ ອັນອອກກ່ອນເດີ ຜູ້ໃດເລັກນ້ອຍ ດຽວເຮົາຂໍອັນ ມາ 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 ນະ ເດີ ຜູກຄໍຕໍ່ແຂນ ເອົານາງ ໃຫ້ຄຳຄູນມູນຂຶ້ນ ດີມີແຮງ ຂຶ້ນ ເອົານາງມາພີ້ເດີ ເອົາມາເດີ ໜ້າພົບຕາເດີ ສາທຸເນາະ ມາຢູ່ເຮືອນຊານຫຼັງໃໝ່ບາດນີ້ເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ບໍ່ເຈັບບໍ່ໃຫ້ໄຂ້ບໍ່ໃຫ້ຈົນ ມີແຕ່ລ່ຳໆລວຍໆເດີ ເປັນທີ່ເພິ່ງພາຂອງທາງຄອບຄົວ ແຍງກັນຕະຫຼອດ ແລະ ຕະຫຼອດໄປເນາະ. ແປັບໜຶ່ງເນາະ ຈັກໜ້ອຍກ່ອນເດີ. ເອົາ ມາ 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 ນຳຢາກຜູກແຂນຫັ້ນ ນ້ອງຢາກຜູກແຂນ. ເດີ ຂອນບ່າວຊຽງ ຂໍໃຫ້ຢູ່ດີມີແຮງເດີ ໃຫ້ຮັກໃຫ້ແພງເດີ ໄປໃສໃຫ້ເຂົາຮັກໃຫ້ເຂົາແພງ ບໍ່ເປັນເບົາເລີຍ. ເອົາ ໄດ້ແລ້ວເນາະ ໄດ້ແລ້ວ ຢູ່ດີມີແຮງເນາະ ມີແຕ່ວ່າ ມາ ດຽວທາງບ່າວຍາວຊິຜູກແຂນນ້ອງເພິ່ນກ່ອນ ພີ່ນ້ອງເອີຍ. ອັນຕານເຮົາໃສ່ຢູ່ໄປເຈົ້າ ໃສ່ເດີ ເວັນຕາເລື່ອນໃສ່ຕຶງກອກ ແລ້ວອ່ະ ສະບາຍ ຂະໜົມຈັກປາໄລ ລະເຊຍວຽນລະ ຕະບຸເຈາະຫຼືແຕ່ໝໍ້ຄືຢູ່ເຈາະ ມັນກະເບິດແລ້ວ ພີ່ນ້ອງເອີຍເນາະ. ເອົາເລີຍ ເອົາເລີຍ. ຕິດຫຍັງກ່ອຍເນາະ ເງິນກະ ໂອ້ ແມ່ນບໍ່ເນາະ ງາມທຸກຄົນເນາະ. ມາ ພີ່ນ້ອງເອີຍເນາະ ພໍດີນີ້ນີ້ເປັນເງິນຂອງທາງໄອໂດ ທີ່ວ່າມັນເຫຼືອ 200,000 ເນາະນ້ອງເດີເນາະ ແລ້ວກະອັນນີ້ເປັນເງິນ 500 ບາດ ພີ່ນ້ອງເອີຍເນາະ ກະເພິ່ນຫັກຄ່າທຳນຽມຮຽບຮ້ອຍແລ້ວ ທາງບ່າວຍາວເອງ ເປັນເງິນຂອງອ້າຍສະຫງ່ານີ້ແຫຼະ ພີ່ນ້ອງເອີຍ ເພິ່ນໄດ້ຝາກມາວານນີ້ 500 ບາດເນາະ ບ່າວຍາວບໍ່ຮູ້ວ່າຊິຊື້ຫຍັງ ກໍເລີຍນ້ອງເພິ່ນເນາະ ໃຫ້ເພິ່ນເກັບເງິນເກັບຄຳໄວ້ໃຊ້ຈ່າຍໃນຄອບໃນຄົວນີ້ແຫຼະ ພີ່ນ້ອງເອີຍ ແຕ່ວ່າຊິມາຜູກແຂນນ້ອງເພິ່ນເນາະ ຈຳນວນເງິນທັງໝົດທັງເບິດກະ 500,000 ເດີນ້ອງເດີ ມື້ນີ້ເນາະ. ມີແຕ່ວ່າອ້າຍຊິໃສ່ມືເຈົ້າໂລດໂຕນີ້ເນາະ. ກັບບັດ ມີແຕ່ວ່າອັນນີ້ອ້າຍຊິຜູກແຂນໃຫ້ ຫຼັງຈາກມື້ນັ້ນມາຮອດມື້ນີ້ເນາະ ຊິຜູກແຂນໃຫ້ບັດນີ້ ໄປຜູກແຂນໃຫ້ກ່ອນ ກົ້ມລົງກ່ອນ ໃຫ້ກວດນີ້ດີກວດເຂົ້ານະນ້ອງເດີ ໄປເນາະ ມາຢູ່ເຮືອນຢູ່ຊານໄດ້ເນາະ ໃຫ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ ຂຶ້ນເຮືອນຂຶ້ນຊານ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນນະນ້ອງເດີເນາະ. ຂໍໃຫ້ເປັນເສົາຫຼັກເສົາແຫຼ່ງໃຫ້ທາງພໍ່ແມ່ເນາະ ເປັນພໍ່ແມ່ ຫຼືວ່າເປັນຄອບເປັນຄົວ ກໍໃຫ້ລ່ຳລວຍເນາະ. ຂໍໃຫ້ເຈີຄົນທີ່ດີ ຂໍໃຫ້ຄົນທີ່ເພິ່ນດູແລໄດ້ເນາະ. ເອົາ ມີແຕ່ວ່າທາງບ່າວຍາວກໍຂໍເວລາຈັກໜ່ອຍເດີ. ຂອບຄຸນ ມາເດີຂວັນເອີຍ ຂວັນມາ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນຕະດັງ ໃຫ້ເຂົາຮັກ ໃຫ້ເຂົາແພງເດີ. ສາທຸ ມາ ມີແຕ່ວ່າ ບ່າວຝົນລົບກວນຈັບໃຫ້ໜ່ອຍໜຶ່ງ. ໄປເລີຍ ເພາະວ່າທາງບ່າວຍາວຊິໄດ້ເດີນທາງລົງເມືອກ່ອນພີ່ນ້ອງເອີຍ ຊິໄປທາງປາກເຊພຸ້ນແຫຼະເນາະ. ມີແຕ່ວ່າບ່າວຍາວຊິອ່ານລາຍຊື່ທີ່ຜູ້ໃຫຍ່ເພິ່ນໄດ້ເຊັດໄດ້ຊ່ອຍທາງນ້ອງນ້ຳມາເນາະ ໃຫ້ນ້ອງເພິ່ນຂອບບຸນຂອບຄຸນຫັ້ນແຫຼະພີ່ນ້ອງເອີຍ. ເດີນ້ອງເດີ ແປັບໜຶ່ງ. ນຳເຈາະວຽກໄວ້ ເອົານີ້ກໍໄດ້ເຈາະວຽກ ເຈາະວຽກນຳ ຕັ້ງໄປ ຄືໄດ້ງານຜູກແຂນນາລາ ງານແຕ່ງ ງານດອງ ງານດອງ ງານດອງແມ່ ຕັ້ງໄປຢູ່ນະໄດ້ ກະດັງປາຍມານຳເບິ່ງ ໄປເນາະ ລ່ຳລວຍທັງນີ້ແມ່ ຂໍໃຫ້ລ່ຳລວຍເດີ ຜົວແມ່ ສາທຸ. ມາ ດຽວບ່າວຍາວຂໍອະນຸຍາດນ້ອງເດີ ຊິໃຫ້ນ້ອງເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ນີ້ນະເນາະ. ຈຳຕາມທີ່ບ່າວຍາວຈຳໄດ້ນີ້ ຜູ້ໃຫຍ່ທ່ານແລກທີ່ໄດ້ເຊັດໄດ້ຊ່ອຍນ້ອງເພິ່ນມາແລກໆເລີຍນີ້ພີ່ນ້ອງເອີຍເນາະ ເປັນທາງບ່າວຍາວມານີ້ ເປັນທາງພໍ່ນັດເນາະ. ພໍ່ນັດກັບຜູ້ທີ່ ພໍ່ນັດກໍເປັນຜູ້ທີ່ເພິ່ນຊື້ທີ່ຊື້ທາງແປງນີ້ແຫຼະເນາະ. ໂດຍ ເປັນທາງພໍ່ນັດ ໜຶ່ງເປັນພໍ່ນັດພີ່ນ້ອງເອີຍເນາະ ແລ້ວກໍບໍ່ຮູ້ວ່າໃຜເປັນຄົນທີສອງທີສາມພີ່ນ້ອງເອີຍເນາະ. ແຕ່ວ່າລາຍຊື່ທີ່ເພິ່ນສົ່ງມານີ້ມີຢູ່ ມີອ້າຍບຸນສີພີ່ນ້ອງເອີຍ ຢູ່ຈາກຝັ່ງໄທຄືກັນເນາະ ແລ້ວກໍມີທາງພໍ່ລຸງໝີ ປ້າແສງແກ້ວ ຫາວົງ ຢູ່ສະຫະລັດອາເມລິກາເນາະ ທີ່ເພິ່ນໄດ້ປະກອບສ່ວນເຂົ້າມາສຳລັບເຮືອນຊານນ້ອງນ້ຳເນາະ. ຈັກຊິອ່ານຄົບເບິດຢູ່ບໍ່ພີ່ນ້ອງເອີຍເນາະ ບາງເທື່ອບໍ່ເຫັນ ບາງເທື່ອ ແລ້ວກະມີທາງພໍ່ອຸດົມເນາະ ທາງພໍ່ອຸດົມທີ່ເພິ່ນ ພໍ່ອຸດົມນີ້ໜ້າຈະກ່ຽວກັບຊື້ເສົາບໍ່ເນາະພີ່ນ້ອງເອີຍ ໜ້າຊິເປັນ ແມ່ນ ໜ້າຊິເປັນກ່ຽວກັບເສົາ ແລ້ວກະເປັນທາງຜູ້ໃຫຍ່ພອນພົດເນາະ ພີ່ນ້ອງເອີຍ ທີ່ໄດ້ເຊັດໄດ້ຊ່ອຍເຂົ້າມາ ແລ້ວກະເມື່ອກີ້ນີ້ມີເງິນຢູ່ 500 ບາດ ທີ່ເພິ່ນໄດ້ຊ່ອຍເຂົ້າມາໃຫ້ທາງນ້ອງນ້ຳ ສະຫງ່າ ພີ່ນ້ອງ ອ້າຍສະຫງ່າເພິ່ນເນາະ. ກໍຍັງຄິດເບິ່ງກ່ອນເດີພີ່ນ້ອງເນາະ ເພາະວ່າຢ້ານບໍ່ທົ່ວບໍ່ເຖິງ ກໍຂໍໂທດຂໍອະໄພເດີພີ່ນ້ອງເດີ ລາຍຊື່ທີ່ບ່າວຍາວອ່ານບໍ່ເບິດເນາະ. ກໍໜ້າຊິມີປະມານນີ້ແຫຼະພີ່ນ້ອງເນາະ ແຕ່ມັນ ຖ້າບ່າວຍາວອ່ານບໍ່ຄົບບໍ່ທົ່ວບໍ່ເຖິງ ກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ. ຜູ້ທີ່ເພິ່ນໄດ້ເຊັດໄດ້ຊ່ອຍເຮືອນຊານນ້ອງນ້ຳມາ ກະຕອນນີ້ຍັງເຫຼືອແຕ່ໄຟພີ່ນ້ອງເອີຍ ທີ່ຍັງບໍ່ໄດ້ເຂົ້າເນາະ. ໂດຍ ຈັກໄຟເພິ່ນຊິເຂົ້າມາມື້ໃດເນາະ ມີແຕ່ວ່າມາຮອດມື້ນີ້ພີ່ນ້ອງເອີຍ ກໍຖືວ່າເປັນມື້ດີມື້ງາມເນາະ. ຈາກມື້ນັ້ນມາຮອດມື້ນີ້ເປັນຈັ່ງໃດນ້ອງ ຄວາມຮູ້ສຶກຂອງເຈົ້ານີ້? ຄວາມຮູ້ສຶກດີໃຈ. ໃຈແຮງບໍ່? ພູມໃຈແຮງແລ້ວບໍ່ບັດນີ້? ໂດຍ. ເພາະວ່າຖືວ່າສຸດແລ້ວເນາະນ້ອງເນາະ. ໂດຍ. ນັບຕັ້ງແຕ່ຢູ່ໃນກິນ ເຄື່ອງຢູ່ເຄື່ອງນອນເນາະ ທີ່ທາງ ພີ່ນ້ອງເອີຍ. ຢາກເບິ່ງບໍ່ເຮືອນເຊ? ຍັງເຫັນ ຍັງມີພາບຢູ່ບໍ່? ເຫັນ. ເພາະວ່າມື້ວານນີ້ບ່າວຍາວກໍເອົາຮູບເຮືອນເຊໃຫ້ພີ່ນ້ອງໄດ້ເບິ່ງຢູ່ ພີ່ນ້ອງເອີຍເນາະ. ບັດນີ້ເພື່ອມັນຊິເຊນີ້ກໍຊິເຫິງເຕີບຢູ່ດອກນ້ອງເນາະ. ໂດຍ. ມີຫຍັງຢາກເວົ້າບໍ່ນ້ອງ? ຢາກເວົ້າ ຢາກ ອວຍພອນ ກ່າວເຖິງຜູ້ໃຫຍ່ເພິ່ນບໍ່? ອວຍພອນ. ຢາກເວົ້າຫຍັງ ເບິດທີມອອກທີມງານເຮົາ ເບິດຄູ່ສູ່ທຸກຄົນແລ້ວ ນ້ອງຢາກເວົ້າຫຍັງບໍ່? ຜ່ານຊ່ອງຢູທູບຂອງອ້າຍນີ້ແຫຼະ. ຂອບໃຈທາງຜູ້ໃຫຍ່ໃຈດີ ຂອບໃຈທາງຜູ້ໃຫຍ່ໃຈດີເດີ ໝົດສູ່ຄູ່ສູ່ຄົນ ແລະ ຂອບໃຈນຳທີມງານເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ສາທຸເນາະ ຖືວ່າເປັນມື້ດີມື້ງາມ. ມາ ມີແຕ່ວ່າຊິໃຫ້ໝູ່ເຂົ້າຕໍ່ບາດນີ້ເນາະພີ່ນ້ອງ ເພາະວ່າເຮືອນນ້ອງນ້ຳນີ້ເປັນເຮືອນສົມທົບກັນຫຼາຍຄົນພີ່ນ້ອງເນາະ ຫຼາຍຊ່ອງພີ່ນ້ອງເອີຍ ຫຼາຍຜູ້ໃຫຍ່ເພິ່ນສົມທົບເຂົ້າມາພີ່ນ້ອງເນາະ ໄດ້ໃຊ້ທາງບ່າວຈັນ ບ່າວບຸນ ບ່າວລຸງໜວດເນາະ ຫຼາຍຜູ້ຫຼາຍຄົນໃນທີມງານເຮົານີ້ແຫຼະພີ່ນ້ອງ. ຂອບບຸນຂອບຄຸນເພິ່ນຕໍ່ເດີນ້ອງເດີເນາະ. ມີແຕ່ວ່າມື້ນີ້ນະ ອ້າຍຊິເດີນທາງເມືອປາກກ່ອນເນາະ ທາງປອດໄພເດີ. ໂດຍ ຊິໄປທາງລົງເມືອທາງປາກເຊພຸ້ນເນາະ. ເມືອກໍບໍ່ໄດ້ຢູ່ກັບລູກກັບເມຍດອກພີ່ນ້ອງເອີຍ ເມືອແລ້ວກໍຊິສັດລົງປາກເຊເລີຍ ຢ້ານບໍ່ທັນທາງບໍ່ດີເພິ່ນ ເພາະວ່າບໍ່ດີເພິ່ນຖ້າຢູ່ເນາະ ພີ່ນ້ອງເອີຍ. ມີແຕ່ວ່າບ່າວບຸນເອີຍ ສະແຄບໃຫ້ຂ້ອຍຈັກບາດແດ່. ເອົາມາກ່ອນ. ໄປຊັ້ນນະນ້ອງເດີ. ໂດຍ ໂດຍ ສະບາຍດີກ່ອນຊັ້ນເນາະ. ຂອບໃຈຫຼາຍໆເດີ. ໂດຍເນາະ ເອົາໄມ້ຄືນໃຫ້ເດີ. ກິນ ກິນ ກິນແມ່ ກິນ ກິນເນາະ. ມາ ມາ ມາ. ຈຶ່ງໄດ້ມາເຂົາກິນ. ໂອ້ ໂຕ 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 ໂທດເດີແມ່ເດີ. ບໍ່ເຫັນ ບໍ່ເຫັນ ພີ່ນ້ອງເອີຍເນາະ. ເອົາ ໃຫ້ທາງໝູ່ຄູ່ເນາະ ຂອບບຸນຂອບຄຸນໃຫ້ທາງນ້ອງ ພີ່ນ້ອງເອີຍເນາະ. ອັນນີ້ບັນຍາກາດ ພີ່ນ້ອງເອີຍເນາະ. ງາມເນາະມື້ນີ້ເນາະ. ມາແຕ່ງຢູ່ພີ້ບໍ່ໜ້ານີ້? ມາກັບໃຜ? ມາກັບ ໃຜ? ມາປາກຊີ້ຫຍອກ ມາກັບອາຈານລາວບໍ່? ໂດຍ. ໂອ້ ມາແຕ່ຈັກໂມງຫັ້ນນະ? ບໍ່ໄດ້ເບິ່ງໂມງ. ຍັງບໍ່ໄດ້ເບິ່ງໂມງ. ພໍ່ມາມື້ໃດ? ພໍ່ມາມື້ໃດ? ວັນທີ 10. ພໍ່ມາວັນທີ 10. ໂດຍ. ແຕ່ງໂຕ ອັນນີ້ນີ້ໄປຊື້ເອົາຢູ່ໃສອັນນີ້ນະ? ຊຸດເຈົ້ານີ້ ຊື້ຢູ່ຫຼວງພະບາງ. ໃຜຊື້ມາໃຫ້? ກໍແມ່. ເອົາ ແມ່ຊື້ມາໃຫ້ໄດ້ບໍ່? ເພາະຂອງແມ່. ຊຸດແມ່ເຈົ້າບໍ່? ເວົ້າໄປ. ບໍ່ແມ່ນແລ້ວອັນນີ້ເນາະ. ຮຽນມາ. ງາມໆ ພີ່ນ້ອງເອີຍເນາະ ນ້ອງໄຊກັບນ້ອງປູນາ ພີ່ນ້ອງເອີຍເນາະ. ໄປ ມານັ່ງນຳກັນໄປລູກໄປ. ຍັງບໍ່ໄດ້ກິນເຂົ້າຢູ່ພີ່ນ້ອງເອີຍເນາະ. ໃຫ້ ນ້ອງໄຊເນາະ. ຈະຄື ເຈ້ໄຊ ເຈ້ໄຊ ເຈ້ໄຊ. ອັນນີ້ນີ້ ອັນນີ້ນີ້ອອກສະໄຕແບບວ່າທາງເໜືອເນາະ. ແມ່ນ. ຜູ້ນີ້ອອກສະໄຕທັງຮຽບຮ້ອຍ ທັງທຳມະຊາດລາວກາງເຮົາ ພີ່ນ້ອງເອີຍເນາະ. ສະບາຍແລ້ວ. ແຕ່ວ່າກະເປົາເຈົ້າມັນບໍ່ເຂົ້າກັບຊຸດເດ້ລູກ. ບໍ່ເຂົ້າແລ້ວ ກະເປົາຂີ້ຫຼ້າຍ ກະເປົາອັນນີ້. ບໍ່ ເອົາ ໃຜຊິເວົ້າ ມັນຂີ້ຫຼ້າຍໄວ້ກັບເສື້ອນີ້. ມັນບໍ່ເຂົ້າກັນເນາະ ມັນຕ້ອງແບບວ່າໃສ່ແອວລອຍ ໃສ່ສົ້ງ ພີ່ນ້ອງເອີຍເນາະ. ເຂົ້າທ່າ ເຂົ້າທ່າແຕ່ງໂຕມື້ນີ້ເນາະ ພີ່ນ້ອງເອີຍ. ຊົງເຈ້ ຊົງ ງາມໆ ຊົງເຈ້ ນ້ອງໄຊ ຫຼືວ່າເຈ້ໄຊ ເຈ້ໄຊ ເຈ້ໄຊ. ເງິນກໍບໍ່ມີຈັກກີບນີ້ ເຈ້ໄຊ. ເອົ້າ ນີ້ເງິນເອື້ອຍດຳ. ບໍ່ມີບໍ່? ນີ້ເດ້ເງິນນີ້. ເງິນເອື້ອຍດຳນີ້. ເງິນດຳຄືຈະມາຢືມເຈົ້າ. ເອື້ອຍດຳຝາກໄປ ເພິ່ນຝາກ ເພິ່ນວ່າເພິ່ນຊິແປ. ເນາະ ຈ້າ ຈ້າ. ເພງຂະມຸ ເພງຂະມຸນີ້ແຫຼະເກາະ. ອ້າຍຊິໃຫ້ຍຳເຈົ້ານັ້ນເດົາ. ເພງຫວຽດອັນນັ້ນບໍ່? ເພງຫວຽດແລ້ວບັດນີ້. ເອົາ ພີ່ນ້ອງເອີຍ ເບິ່ງບັນຍາກາດນຳກັນເນາະ ເຮືອນກິນຊານ. ເອົ້າ ເອື້ອຍເຈົ້າບໍ່ນີ້ປູນາ ຄືກັນແທ້. ນີ້ເອື້ອຍຂ້ອຍ. ຄືແມ່ນຢູ່ ຄືຢູ່ນີ້ ເບິ່ງດູວ່າ. ບໍ່ຄື ບໍ່ຄືໄດ້ເອື້ອຍຂ້ອຍໄດ້ນີ້. ໂອ້ ພີ່ນ້ອງ ສີອັນດຽວກັນເປະເລີຍເນາະ. ຕາອໍ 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 ຕາຍຊະ. ນາເບົາ ນາເບົາ ນາເບົາເຫັນເຮົາຍາມ ນາເບົາ ນາເບົາເຫັນເຮົາຍາມໃດກະເວົ້າແຕ່ວ່າເຮົາດຳ. ໃຜເວົ້າວ່າດຳ? ຂ້ອຍເວົ້າບໍ່ຄືກັນ. ນາເບົາວ່າຄືກັນເລີຍສີຜິວເນາະ ເວົ້າແຕ່ເຮົາດຳ. ອ້າວ ເວົ້າແຕ່ເຂົາແຫຼະ. ຂ້ອຍກະແຫຼະຄືກັນນີ້. ດຳກະດຳງາມເນາະ. ນາເບົາຂາວ ຂາວແຂ້ວກະເຈີດ. ກ້ອງບໍ່ ມັນເປັນນຳກ້ອງພີ່ນ້ອງເອີຍເນາະ. ປາໂທ້ ຈິງງາມກວ່າໃນກ້ອງ ເນາະ. ເອົາຊະພີ່ນ້ອງເອີຍເນາະ. ມີແຕ່ວ່າຊິອອກເມືອປະນ້ອງເພິ່ນກ່ອນພີ່ນ້ອງເນາະ ຊິພວມກິນເຂົ້າກິນນ້ຳເລັກໆນ້ອຍໆ ກະແມ່ນເມືອແລ້ວເນາະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ອັນນີ້ກະເພິ່ນກິນເຂົ້າກິນນ້ຳເນາະ. ແອມບໍ່? ແອມບໍ່? ແອມ ແອມ ມັນຮ້ອນບໍ່? ເອົາ ພີ່ນ້ອງເອີຍ ເຮືອນໃໝ່ກັນນະ ໄດ້ເຮືອນໃໝ່ກໍຍ້ອນຊຸມເຈົ້າເດ້ນີ້ເນາະ. ພີ່ນ້ອງເອີຍ ຄັນບໍ່ມີເພິ່ນກໍບໍ່ງາມເດ້ນີ້ເນາະ ຄັນບໍ່ມີຊ່າງກໍບໍ່ງາມໃນເຮືອນຊານ ພີ່ນ້ອງເອີຍ. ກິນເຂົ້າກິນນ້ຳ ບັນຍາກາດພີ່ນ້ອງເອີຍເນາະ. ແລ້ວລະບໍ່ ຫ້ອງນ້ຳຫ້ອງໃນເນາະ ເຮືອນນ້ຳປູນາ? ຍັງແຕ່ມຸງ ຍັງແຕ່ມຸງ. ຈ້າ ຈ້າ ໂອ້ ຮ້ອນພີ່ນ້ອງ. ເອິກບໍ່? ເອີຍ ເອິກເນາະ ເອິກ ເອິກນີ້ຮ້ອນເດີພີ່ນ້ອງເດີ. ລາບໝູນີ້ເພິ່ນລາບດິບໆເລີຍບໍ່ອ້າຍ? ບໍ່ໄດ້ງົວບໍ່? ນີ້ໝູ. ເປັນຈັ່ງໃດໄຟເຮົານີ້ແຫຼະ ຄືຍັງງຽບຢູ່? ຢ່າແລ້ວ ເຂົ້າມື້ໃດກໍແລ້ວ ແລ້ວແຕ່ເພິ່ນແຫຼະ ເພາະວ່າແຕ່ເຮົາຊິເດີນທາງລົງເມືອກ່ອນ. ຢ້ານເພິ່ນຍັງບໍ່ໄດ້ເຊັນອະນຸມັດໃຫ້ເນາະ. ໂດຍ ໂດຍ ຕາມສະບາຍເດີ ແຊບ ເຊີນແຊບເນາະ. ໂດຍ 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 ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າທາງບ່າວຍາວເອງກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເດີຊະພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີອີກຫຼາຍໆທ່ານເນາະ ທີ່ຜ່ານທາງຊ່ອງຂອງບ່າວຍາວມາພີ່ນ້ອງເອີຍ. ກະບ່າວຍາວກະຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ຖ້າວ່າອ່ານທາງລາຍຊື່ເພິ່ນບໍ່ທົ່ວບໍ່ເຖິງເນາະ ຖ້າບໍ່ຮອດບໍ່ເຖິງກະຂໍໂທດຂໍອະໄພຫຼາຍໆເດີເນາະ ຄຳວ່າບໍ່ຮອດບໍ່ເຖິງກະເນາະ. ຂໍຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ ບໍ່ວ່າເສດຖະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ຂໍໃຫ້ມີສຸຂະພາບຮ່າງກາຍເຮັງໆ ລ່ຳລວຍເດີພີ່ນ້ອງເດີເນາະ. ຝາກຊ່ວຍກົດໄລກົດແຊ ຝາກຕິດຕາມຄອບຄົວອື່ນ ເຂດອື່ນນຳເດີພີ່ນ້ອງເດີ. ສຳລັບຄລິບນີ້ ທາງບ່າວຍາວກໍບໍ່ຮູ້ວ່າຊິກ່າວຄຳໃດ ກໍມີແຕ່ຂອບບຸນຂອບຄຸນນັ້ນແຫຼະພີ່ນ້ອງເນາະ. ຂໍໃຫ້ເຮັງໆ ປັງໆ ລ່ຳລວຍ ສົງການຊິເຂົ້າມາຮອດແລ້ວເນາະ ກໍຂໍໃຫ້ຂັບລົດລະມັດລະວັງເດີພີ່ນ້ອງເດີ. ຮອດເຖິງທີ່ຈຸດໝາຍປາຍທາງເນາະ. ຕອນນີ້ກໍຖືວ່າເປັນຊ່ວງເດີນທາງພີ່ນ້ອງເອີຍເນາະ ຊ່ວງເທດສະການປີໃໝ່ສົງການພີ່ນ້ອງເອີຍເນາະ. ຂໍໃຫ້ເດີນທາງລະມັດລະວັງ ຂໍໃຫ້ຮອດເຮືອນຮອດຊານເນາະພີ່ນ້ອງເນາະ. ເພາະວ່າຊ່ວງເທດສະການປີໃໝ່ນີ້ ມັນກະຄ່ອນຂ້າງຈະເກີດອຸບັດຕິເຫດໄດ້ງ່າຍເນາະພີ່ນ້ອງເນາະ. ເອົາ ລະມັດລະວັງກັນເດີພີ່ນ້ອງເດີ ເບິດຄູ່ສູ່ສູ່ຄົນເນາະ. ສຳລັບຄລິບນີ້ ບ່າວຍາວຂໍຈົບຄລິບ ປິດຄລິບທີ່ນີ້ໄປແລ້ວພີ່ນ້ອງ ສະບາຍດີເນາະ.